ກະຊວງອຸດສາຫະກຳ ແລະ ການຄ້າ ຊີ້ແຈງກ່ຽວກັບເຂື່ອນໄຟຟ້ານ້ຳງຽບ 2B. ເພຈຂ່າວກະຊວງອຸດສາຫະກຳ ແລະ ການຄ້າລາຍງານວັນທີ 11 ຕຸລາ 2025 ວ່າ ໃນປີ 2025 ເປັນປີທີ່ໃນພາກພື້ນອາຊຽນໄດ້ຮັບຜົນກະທົບຢ່າງໜັກໜ່ວງຈາກພາຍຸໝູນເຂດຮ້ອນຫຼາຍຫົວ ເຊັ່ນ ພາຍຸວິພາ, ພາຍຸຄາຈິກິ, ພາຍຸລາກາຊາ, ພາຍຸບົວລອຍ ແລະ ພາຍຸມັດໂມ ເກີດຂຶ້ນໃນລະຫວ່າງເດືອນກໍລະກົດ ຫາເດືອນຕຸລາ ປີ 2025. ພາຍຸດັ່ງກ່າວໄດ້ສ້າງຜົນກະທົບຕໍ່ພື້ນທີ່ຂອງບັນດາປະເທດຕ່າງໆ ເຊັ່ນ ສາທາລະນະລັດປະຊາຊົນຈີນ, ສາທາລະນະລັດສັງຄົມນິຍົມຫວຽດນາມ, ໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ຮັບຜົນກະທົບຫຼາຍດ້ານ, ໂດຍສະເພາະການບໍລິຫານນ້ຳຂອງເຂື່ອນໄຟຟ້າ, ເຂື່ອນຊົນລະປະທານ, ພື້ນທີ່ກະສິກຳ, ຕາຂ່າຍໄຟຟ້າ ແລະ ພື້ນຖານໂຄງລ່າງຫຼາຍແຫ່ງ. ໜຶ່ງໃນບັນດາໂຄງການທີ່ໄດ້ຮັບຜົນກະທົບຫຼາຍທີ່ສຸດ ແມ່ນໂຄງການໄຟຟ້ານ້ຳງຽບ 2B ທີ່ຕັ້ງຢູ່ບ້ານພູກາເຟ ເມືອງຄູນ ແຂວງຊຽງຂວາງ. ໂຄງການນີ້ເປັນເຂື່ອນເບຕົງຂະໜາດນ້ອຍ, ມີຄວາມສູງ 9 ແມັດ ແລະ ມີປະຕູລະບາຍນ້ຳສີ່ປ່ອງ. ໃນຄືນວັນທີ 29 ກັນຍາ 2025 ພາຍຸບົວລອຍໄດ້ພັດເຂົ້າໃນເຂດນັ້ນ, ເຮັດໃຫ້ເກີດຝົນຕົກໜັກ ແລະ ນ້ຳໄຫຼເຂົ້າອ່າງເກັບນ້ຳຢ່າງໄວວາ. ນ້ຳທີ່ໄຫຼເຂົ້າອ່າງເກັບນ້ຳມີປະລິມານສູງຮອດ 1,359 ແມັດກ້ອນຕໍ່ວິນາທີ ຫຼື ເທົ່າກັບ 93% ຂອງຄວາມສາມາດລະບາຍນ້ຳຂອງປະຕູນ້ຳ. ທີມງານຄຸ້ມຄອງໂຄງການໄດ້ແຈ້ງເຕືອນປະຊາຊົນລຸ່ມໂຄງການ ແລະ ໄດ້ເລີ່ມເປີດປະຕູລະບາຍນ້ຳ, ແຕ່ເນື່ອງຈາກຝົນຕົກຢ່າງຕໍ່ເນື່ອງ, ລະດັບນ້ຳເພີ່ມຂຶ້ນຫຼາຍ, ພາຍຸລົມແຮງມີຜົນເຮັດໃຫ້ເສົາໄຟຟ້າລົ້ມ, ລະບົບໄຟຟ້າຂັດຂ້ອງ, ຈຶ່ງຕ້ອງໄດ້ໃຊ້ເຄື່ອງຈັກໄຟຟ້າສຳຮອງໃນການເປີດປະຕູລະບາຍນ້ຳ, ແຕ່ມວນນ້ຳທີ່ຫຼາຍ ແລະ ໄຫຼມາໄວ ເຮັດໃຫ້ບໍ່ສາມາດຮັບມືຕໍ່ກັບເຫດການດັ່ງກ່າວ, ຈຶ່ງເຮັດໃຫ້ນ້ຳໄຫຼລົ້ນອອກທັງສອງບ່າຂ້າງຂອງເຂື່ອນ ແລະ ບ່າເບື້ອງຂວາເກີດມີການເຊາະເຈື່ອນ, ຈຶ່ງເກີດມີນ້ຳຖ້ວມກະທັນຫັນ. ແຕ່ຍ້ອນນ້ຳງຽບ 2B ມີບໍລິມາດອ່າງນ້ຳພຽງ 123,000 ແມັດກ້ອນ, ຈຶ່ງບໍ່ໄດ້ສ້າງຜົນກະທົບຫຼາຍ ເມື່ອທຽບໃສ່ປະລິມານນ້ຳຝົນໄຫຼຜ່ານເຂື່ອນໃນມື້ດຽວນັ້ນ ທີ່ສູງເຖິງ 117 ລ້ານແມັດກ້ອນ ຫຼື ພຽງ 0.1%. ປັດຈຸບັນ, ຜູ້ພັດທະນາໂຄງການ ແລະ ພາກສ່ວນທີ່ກ່ຽວຂ້ອງ ກຳລັງດຳເນີນການປະເມີນຄວາມເສຍຫາຍ ແລະ ວາງແຜນຟື້ນຟູໂຄງການດັ່ງກ່າວ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນັ້ນ, ບັນດາພາກສ່ວນທີ່ກ່ຽວຂ້ອງກໍຈະນຳເອົາບົດຮຽນຈາກເຫດການໃນຄັ້ງນີ້ ໄປປັບປຸງມາດຕະການການຄຸ້ມຄອງເຂື່ອນໃຫ້ມີຄວາມປອດໄພຫຼາຍຂຶ້ນໃນອະນາຄົດ. ເຂື່ອນມີສອງລັກສະນະຄື: ໜຶ່ງ, ເຂື່ອນທີ່ມີອ່າງເກັບນ້ຳຂະໜາດໃຫຍ່ ເຊັ່ນ ເຂື່ອນໄຟຟ້ານ້ຳງື່ມ 1 ທີ່ສາມາດເກັບນ້ຳໄດ້ສູງເຖິງ 7,030 ລ້ານແມັດກ້ອນ, ສາມາດຮອງຮັບນ້ຳຝົນໄດ້ຈຳນວນຫຼວງຫຼາຍ ເພື່ອຊະລໍບໍ່ໃຫ້ປະລິມານນ້ຳຈາກພາຍຸຝົນໄຫຼລົງຕອນລຸ່ມເຂື່ອນ ເພື່ອບໍ່ສ້າງຜົນກະທົບນ້ຳຖ້ວມ. ສອງ, ແບບຝາຍນ້ຳລົ້ນ ເຊັ່ນ ເຂື່ອນໄຟຟ້ານ້ຳງຽບ 2B ແມ່ນບໍ່ສາມາດເກັບນ້ຳໄດ້, ໝາຍເຖິງ ຖ້າຝົນມາກໍ່ໃຫ້ເກີດມວນນ້ຳຫຼາຍເທົ່າໃດ ກໍຈະໄຫຼເຂົ້າເຂື່ອນໄປໃນປະລິມານເທົ່ານັ້ນ. ຕົວຢ່າງ, ນ້ຳໄຫຼເຂົ້າອ່າງ 1,000 ແມັດກ້ອນຕໍ່ວິນາທີ ກໍໄຫຼອອກຈາກເຂື່ອນ 1,000 ແມັດກ້ອນຕໍ່ວິນາທີ, ປຽບເໝືອນບໍ່ມີເຂື່ອນ ຫຼື ເວົ້າວ່າ ເຂື່ອນບໍ່ຊ່ວຍດັດສົມເຂົ້າ ແລະ ບໍ່ໄດ້ປ່ອຍນ້ຳເພີ່ມຈາກນ້ຳຝົນທີ່ຕົກລົງມາ. ດັ່ງນັ້ນ, ຈຶ່ງຂໍຮຽກຮ້ອງໃຫ້ພໍ່ແມ່ປະຊາຊົນລາວທົ່ວປະເທດເຂົ້າໃຈຕໍ່ສະພາບເຫດການດັ່ງກ່າວ ແລະ ເຊື່ອວ່າລັດຖະບານ ແລະ ທຸກພາກສ່ວນກຳລັງດຳເນີນງານຢ່າງເຕັມທີ່ ເພື່ອຟື້ນຟູ ແລະ ຫຼຸດຜ່ອນຜົນກະທົບຈາກພາຍຸ ແລະ ນ້ຳຖ້ວມໃນທຸກໆພື້ນທີ່.